ບອກພິກັດ ຮ້ານອາຫານຍີ່ປຸ່ນເປີດໃໝ່ ເພິ່ນຈະມີໃຫ້ເລືອກກິນທັງບຸບເຟ ແລະກະອາລາຄາດ ມັກແບບໃດເລືອກຈັດໄດ້ເລີຍ. ສຳລັບບຸບເຟແມ່ນຈຳກັດເວລາ 90 ນາທີ. ບຸບເຟມີໃຫ້ເລືອກຢູ່ສອງລາຄາ 380,000 ແລະ 580,000. ແນະນຳວ່າທຸກຄົນຕ້ອງຮີບຟ້າວໄປລອງຊິມ ເພາະເປັນປະເພດຊູຊິ ຫຼືວ່າຊາຊິມິນີ້ແຊບ ແລະກະສົດແຮງ ມີຫອຍນາງລົມໃຫ້ສັ່ງກິນໄດ້ແບບເລື້ອຍໆ. ແຕ່ລາຄາບຸບເຟ 580,000 ຈະພິເສດຂຶ້ນມາ ມີຊູຊິຕັບຫ່ານໃຫ້ສັ່ງກິນພ້ອມ. ໃນສ່ວນຂອງລົດຊາດອາຫານນີ້ຈະແຊບ ແລະກະແປກໃໝ່ດີ ເພາະວ່າເປັນອາຫານຍີ່ປຸ່ນຟິວຊັນກັບອາຫານຈີນ. ບຸບເຟທັງສອງລາຄາ ມີປັອບຄອນ ແລະນ້ຳໝາກໄມ້ໃຫ້ສັ່ງກິນໄດ້ແບບເລື້ອຍໆ. ເປັນຮ້ານຂະໜາດກາງໆ ມີທັງໂຊນດ້ານນອກ ແລະໂຊນຫ້ອງ VIP ໃຫ້ເລືອກນຳ ມີຊຸດງາມໆໃຫ້ໃສ່ ແລະມີຈຸດຖ່າຍຮູບໃຫ້ພ້ອມ. ຮ້ານເພິ່ນແມ່ນເປີດທຸກມື້ຕັ້ງແຕ່ 11 ໂມງສວຍຈົນຮອດ 2 ໂມງກາງຄືນ. ຂໍແນະນຳເລີຍເດີທຸກຄົນ ຮ້ານງົວກະທິງບິນ ແລະຮ້ານແພນດ້າເບີເກີປິງ. ຊັ້ນສອງຈະເປັນຮ້ານອາຫານຍີ່ປຸ່ນ ສ່ວນຊັ້ນໜຶ່ງຈະເປັນຮ້ານຂາຍເບີເກີ ໄກ່ທອດ ແລະກະພິຊຊາ. ຮ້ານແພນດ້າເບີເກີປິງຫາກໍເປີດໄດ້ 1 ເດືອນທີ່ຜ່ານມາ. ຮ້ານເພິ່ນຈະເປັນຄົວແບບເປີດ ເບິ່ງເຫັນໄດ້ທຸກຂັ້ນຕອນຂອງການເຮັດເລີຍ. ແມ່ນໃຜໄດ້ມາລອງຊິມ ຮັບຮອງວ່າຕິດໃຈແນ່ນອນ. ໃນຮ້ານຈະມີເມນູອາຫານວາງຫຼາກຫຼາຍ ສ່ວນເມນູຂຶ້ນຊື່ຂອງທາງຮ້ານແມ່ນເບີເກີຂາໄກ່ເຜັດ ແລະເມນູຂາໄກ່ພິກໄທເສສວນ ເຮັດສົດໃໝ່ທຸກຂັ້ນຕອນກ້ອນຕໍ່ກ້ອນເມື່ອລູກຄ້າສັ່ງ. ສຳລັບລູກຄ້າທີ່ມາຊື້ໜ້າຮ້ານໃນຊ່ວງນີ້ ເພິ່ນມີໂປໃໝ່ສຸດພິເສດ ໃນແຕ່ລະມື້ວັນຈັນຫາວັນສຸກ ຈະມີເຊັດອີ່ມສຸດຄຸ້ມໃນລາຄາພິເສດທີ່ແຕກຕ່າງກັນໄປ ຫຼືຈະສັ່ງຜ່ານຟູດແພນດ້າ ແລະອີເກັດກໍໄດ້ ມີສ່ວນຫຼຸດໃຫ້ພ້ອມ. ສຳລັບຮ້ານແພນດ້າເບີເກີປິງແມ່ນເປີດທຸກມື້ຕັ້ງແຕ່ 9 ໂມງເຊົ້າຈົນຮອດ 2 ໂມງກາງຄືນ. ຢາກກິນເບີເກີປິງ ຫຼືວ່າທອດໄກ່ແຊບໆ ແນະນຳຊັ້ນໜຶ່ງ ຫຼືວ່າຢາກກິນອາຫານຍີ່ປຸ່ນ ແນະນຳຊັ້ນສອງ ຮ້ານງົວກະທິງບິນ. ຮ້ານເພິ່ນຕັ້ງຢູ່ບ້ານອານຸ ເມືອງຈັນທະບູລີ ຊອກບໍ່ຍາກດອກທຸກຄົນ ຢູ່ກົງກັນຂ້າມກັບຮ້ານແມ່ນແລ້ວ 15 ພັນ ຫຼືຕໍ່ໜ້າຮອບຈະເຂົ້າໄປຕະຫຼາດສີຫອມຫັ້ນເດີ. ພິເສດຊ່ວງນີ້ຊື້ຄົບ 50,000 ຈະໄດ້ຫຼຽນໄປຄີບຕຸກກະຕາ ຖ້າຊື້ຄົບ 150,000 ຈະໄດ້ທັງຫຼຽນໄດ້ທັງພວງກະແຈງາມໆພ້ອມ.